ບໍ່ເນາະ ສິ້ນເສື້ອອັນຊຸດງາມໆ ໄປອັນງານແຕ່ງມື້ອື່ນມື້ຮືນີ້. ບໍ່ມີແຫຼະ ຄັນມີເງິນກໍມີງາມໆແລ້ວ. ມື້ອື່ນນີ້ໄດ້ເນາະ. ແມ່ນບໍ່? ແມ່ນລະວ່າມື້ອື່ນນີ້ເນາະ. ໂດຍ. ຫ້ອງໂຕນີ້ເອົາໄວ້ຫຍັງຊັ້ນເນາະ? ເອົາໄວ້ລົດບໍ່ກາງຄືນ? ໂດຍ ເອົາໄວ້ລົດ ເອົາໄວ້ເຄື່ອງເອື້ອຍເຮົາແຫຼະ. ເອົາ ພີ່ນ້ອງເອີຍ ບໍ່ໄດ້ເຂົ້າມາຢ້ຽມມາຢາມເພິ່ນແຕ່ດົນເນາະ ເຮືອນຊານຫຼັງນີ້ ບໍ່ກ້າເຂົ້າມາ ມາມື້ນັ້ນກໍຮອດແຕ່ໂຮງຮຽນຫັ້ນ ປົບອອກຢ້ານ. ລ່າສຸດນີ້ຄືວ່າອັນນັ້ນບໍ່ນ້ອງ ນ້ອງກໍຮູ້ຢູ່ບໍ່ຂ່າວໆ ເພິ່ນຕຳຫຼວດມາເອົາແລ້ວບໍ່? ເອົາແລ້ວມື້ວານນີ້. ເອົາວານນີ້. ໂດຍ ເຮົາລະ ທາງນ້ອງອ່ອນເດ້ສະບາດນີ້ ເພິ່ນຢູ່ໃສ ເຫັນບໍ່ ເຫັນບໍ່? ຢູ່ໃສແທ້ ເຮົາກໍບໍ່ຮູ້ຄືກັນ. ບໍ່ໄດ້ຢູ່ເຮືອນນີ້ບໍ່ຊັ້ນ? ຍັງ. ຍັງບໍ່ເຫັນຢູ່ເຮືອນເນາະ. ໂດຍ. ອໍ ຊິແມ່ນລາວຢູ່ບ້ານລາວພຸ້ນບໍ່? ບ້ານຫຍັງບ້ານລາວນັ້ນ? ຢູ່ບ້ານປະຢູນ. ປະຢູນ. ໂດຍ. ບ້ານປະຢູນ. ໂດຍ. ກໍເຄີຍຍິນແນວບ້ານນີ້ເວົ້າໄປບ້ານຫ້ວຍຫຼວງ. ລາວໄປຂໍຢູ່ນຳພີ່ນ້ອງທາງຜົວຊີ້ບໍ່? ໂດຍ. ນະ ເຮົາເບິ່ງຄລິບບ່າວຫຍັງ ບ່າວຊຽງ ບ່າວຊຽງ ໂອ້ ເຮົາຢາກໄຫ້ນຳ. ລາວໄຫ້ ລາວຍ່າງເມືອບ້ານ ໝູ່ກັນກັບອີຕົ້ນ. ຫ່າງຫາຍ ບໍ່ໄດ້ເຂົ້າມາຢ້ຽມມາຢາມເປັນເວລ່ຳເວລາດົນນານເນາະພີ່ນ້ອງ. ພາໂທ້ ແປແປນສະອາດສະອ້າງ ເປັນລະບົບລະບຽບຂຶ້ນຫຼາຍພີ່ນ້ອງເອີຍ. ບ້ານສະແລວ ບ້ານຂອງນ້ອງແຊພີ່ນ້ອງເອີຍເນາະ. ທາງສາວແຊແມ່ຮ້າງລູກໜຶ່ງ ຢູ່ກັນສາມລູກ ກັບແມ່ເນາະ. ພີ່ນ້ອງເອີຍ ມື້ນີ້ຫວນຄືນເຂົ້າມາຢ້ຽມມາຢາມຖາມຂ່າວເບິ່ງກ່ອນເນາະ. ໂອ້ຍ ພີ່ນ້ອງເອີຍ ບັນຍາກາດຕອນເຊົ້າໆ ສຽງຈັກກະຈັ່ນເລໄລ ໄຫ້ຍອດຍອດຢູ່ກາງປ່າເນາະ. ໂທ້ ເນາະ ກ່ອນອື່ນເດີພີ່ນ້ອງ ກາບທັກທາຍເນາະ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເໝິດສູ່ຄູ່ສູ່ຄົນເນາະ. ເຈີກັນຄືເກົ່າພີ່ນ້ອງ ກັບຊ່ອງບ່າວຈັນ Channel ອີກແລ້ວເນາະ. ພໍ້ກັນມື້ນີ້ພີ່ນ້ອງເອີຍເນາະ ທາງບ່າວຈັນກະມາຕາມຄຳຮຽກຮ້ອງຂອງ FC ຫຼາຍຄູ່ຫຼາຍຄົນ ທັກຖາມມາຫຼາຍພີ່ນ້ອງເອີຍເນາະ ຢາກໃຫ້ທາງບ່າວຈັນໃຫ້ມາຢ້ຽມມາຢາມ ຖາມຂ່າວຫາສາວອອນ ແມ່ລູກສີ່ແດ່ວ່າຊັ້ນພີ່ນ້ອງເອີຍເນາະ. ລາວເປັນຈັ່ງໃດເນາະ ຂ່າວຄາວຂອງນ້ອງເພິ່ນເປັນຈັ່ງໃດແດ່ ລູກເຕົ້າເພິ່ນວ່າຊັ້ນພີ່ນ້ອງເອີຍເນາະ ຢູ່ກັນແນວໃດ. ເນາະ ມື້ນີ້ທາງບ່າວຈັນກະລວບລວມຄວາມກ້າພີ່ນ້ອງເອີຍເນາະ ແຕ່ວ່າບໍ່ກ້າເຂົ້າເຮືອນລາວ ມີແຕ່ມາພີ້ພີ່ນ້ອງເອີຍ ທາງເຮືອນນ້ອງແຊ ຢູ່ອີກຟາກຝັ່ງໜຶ່ງວ່າຊັ້ນຊະເນາະ. ກໍຊິກ້າເຂົ້າມານີ້ກໍໄດ້ພີ່ນ້ອງເອີຍເນາະ ເຫັນທາງນ້ອງຮອນລ່າ ເພິ່ນແຈ້ງທາງບ່າວບຸນມື້ວານນີ້ພີ່ນ້ອງເອີຍເນາະ ວ່າພວກອ້າຍບໍ່ຕ້ອງຢ້ານເດີວ່າຊັ້ນພີ່ນ້ອງເອີຍເນາະ. ທາງເຈົ້າໜ້າທີ່ເພິ່ນໄດ້ມາຈັບກຸມ ຫຼືວ່າເອົາບ່າວສອນທີ່ວ່າຄຸມຂັງພີ່ນ້ອງເອີຍເນາະ ໄປກັກຂັງຮຽບຮ້ອຍແລ້ວວ່າຊັ້ນພີ່ນ້ອງເອີຍເນາະ. ເອົາ ມື້ນີ້ກະທາງພວກເຮົາກະເລີຍກ້າເຂົ້າມາແດ່ບາດທີນີ້ພີ່ນ້ອງເອີຍ ແຕ່ກະລະວັງໜ້າລະວັງຫຼັງຢູ່ເນາະ ເພາະວ່າການຈັບຄົນຢູ່ພີ້ນີ້ ເພາະວ່າຖ້າຄອບຄົວຂອງຜູ້ກ່ຽວເພິ່ນບໍ່ສືບຕ່າວຫາ ຫຼືວ່າຫຍັງກະເພິ່ນຈະບໍ່ປ່ອຍໄວ້ດົນນະພີ່ນ້ອງເອີຍເນາະ. ຖ້າໃນກໍລະນີທີ່ວ່າຄອບຄົວທີ່ບໍ່ມີນີ້ແຮງກະເຕັກເລີຍເນາະ ຈັກເພິ່ນຊິຈັບໄປເຮັດຫຍັງຫັ້ນນະພີ່ນ້ອງເອີຍ. ຢ້ານແຕ່ເພິ່ນປ່ອຍອອກມາກາງຄັນຫັ້ນແຫຼະວ່າຊັ້ນຊະເນາະ ກະເລີຍງອກໜ້າງອກຫຼັງຢູ່ທາງບ່າວຈັນກະໄດ້ເນາະ. ຢ້ານແດ່ພີ່ນ້ອງເອີຍ ແຕ່ວ່າກະຢາກຊ່ວຍ ຢາກມາຖາມຂ່າວເນາະ ເພ ພໍໄດ້ຢິບຍື່ນເບື້ອງຕົ້ນ ນ້ອງອອນເພິ່ນວ່າຊັ້ນຊະ ພີ່ນ້ອງເອີຍເນາະ. ລ່າສຸດນີ້ຖືວ່າບ່າວສອນເພິ່ນຖືກຈັບແລ້ວ ພີ່ນ້ອງເອີຍເນາະ. ກະເຫັນທາງນ້ອງຮອນດ້າກັບນ້ອງແຊເພິ່ນໄປຖາມໃຫ້ມື້ເຊົ້ານີ້ ພີ່ນ້ອງເອີຍເນາະ, ນ້ອງອອນເພິ່ນຢູ່ເຮືອນຢູ່ບໍ່ວ່າຊັ້ນ ພີ່ນ້ອງ, ບໍ່ເຫັນເນາະ. ຫາຍໄປສອງຄົນລູກ ເຫຼືອແຕ່ນ້ອງລູກຜູ້ໃຫຍ່ຫັ້ນ ພີ່ນ້ອງເອີຍ, ລູກຄົນໃຫຍ່ຫັ້ນກັບນ້ອງວັນທອງຫັ້ນເນາະ. ແຕ່ວ່າສ່ວນນ້ອງອັນຜູ້ນ້ອຍໆຜູ້ໜຶ່ງນັ້ນບໍ່ເຫັນ ແລ້ວກະຜູ້ລາວອຸ້ມນັ້ນກະບໍ່ເຫັນວ່າຊັ້ນ. ຊິແມ່ນລາວອຸ້ມເມືອບ້ານລາວຕັ້ງແຕ່ມື້ພໍ້ກັບບ່າວຊຽງພຸ້ນບໍ່ຈັກເນາະ ພີ່ນ້ອງເນາະ, ຢູ່ບ້ານຫ້ວຍລູບໍ່ ພີ່ນ້ອງເອີຍເນາະ, ບ້ານອີ່ຫຍັງເກາະ ຢູ່ໄກເຕີບເດ້ ທາງນ້ອງແຊເພິ່ນວ່າ. ແຕ່ວ່າມື້ນີ້ທາງບ່າວຈັນຈັ່ງໃດກໍແນວເນາະ ພີ່ນ້ອງເນາະ, ຢາກພໍ້ນ້ອງອອນ ດຽວຊິຕາມຫານ້ອງອອນ. ຖ້າເພິ່ນບໍ່ຢູ່ບ້ານນີ້ກະຊິຕາມເມືອບ້ານເກີດຂອງລາວ ເພາະວ່າລາວບໍ່ກ້າມາແຫຼະ ພີ່ນ້ອງເອີຍເນາະ. ລາວບໍ່ກ້າມາ ເພາະວ່າລາວຢ້ານເນາະ, ຢ້ານອັນຕະລາຍຂອງລູກ ຢ້ານຜົວຕົບຕີຫັ້ນແຫຼະວ່າຊັ້ນຊະ. ລາວກະເຮັດຖືກຕ້ອງແລ້ວ ລາວກະຫຼົບໜີເມືອ. ເມືອພຸ້ນກະຈັກຊິເພິ່ງພາຜູ້ໃດ ພີ່ນ້ອງເອີຍເນາະ, ເຂົ້າໃຈລາວຢູ່ ທີ່ລາວໄຫ້ມື້ວະມື້ກ່ອນນັ້ນນະ, ເພາະວ່າບໍ່ມີຜູ້ໃດເລີຍ ຍາດຕິພີ່ນ້ອງກໍບໍ່ມີນະ, ມີແຕ່ຍາດໆຫ່າງໆຫຍັງຫັ້ນແຫຼະ ພີ່ນ້ອງເອີຍເນາະ ທີ່ລາວເມືອຊົນອາໄສຢູ່ວ່າຊັ້ນຊະ. ນ້ອງນຸ່ງເອື້ອຍອ້າຍກໍບໍ່ມີ ແລ້ວກະພໍ່ແມ່ກໍບໍ່ມີຫັ້ນນະ ພີ່ນ້ອງເອີຍ. ໂອ້ຍເນາະ ກະຄິດໄປແລ້ວກະອີ່ຕົນລາວເນາະ. ລ່າສຸດນີ້ກະມີທາງແມ່ຢູ່ທາງຝຣັ່ງເສດພຸ້ນແຫຼະ ພີ່ນ້ອງເອີຍເນາະ, ເພິ່ນຕິດຕໍ່ມາວ່າຢາກໃຫ້ທາງບ່າວຈັນນີ້ເຂົ້າໄປຫານ້ອງອອນໃຫ້ແດ່ວ່າຊັ້ນ. ແມ່ຊິຊ່ອຍເຫຼືອເບື້ອງຕົ້ນເພິ່ນເປັນເຂົ້າເປັນນ້ຳວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ວ່າກະຍັງລໍເງິນທີ່ແມ່ເພິ່ນສົ່ງມາຢູ່ ເພາະວ່າຊ່ວງມື້ນີ້ເປັນວັນເສົາອາທິດເນາະ, ທະນາຄານບໍ່ໄດ້ເປີດວ່າຊັ້ນ ພີ່ນ້ອງເອີຍ, ໜ້າຊິເປັນຊ່ວງວັນຈັນເນາະ. ເອົາ ຈັ່ງໃດກະດຽວບ່າວຈັນຊິສັນອາສາລວບລວມຄວາມກ້າເນາະ ເຂົ້າໄປຊ່ອຍເຫຼືອນ້ອງອອນນຳກັນອີກຄັ້ງໜຶ່ງ ພີ່ນ້ອງເອີຍເນາະ, ຊ່ອຍນ້ອງເພິ່ນອີກຄັ້ງໜຶ່ງໃຫ້ມີແສງສະຫວ່າງອີກຄັ້ງ. ເພາະວ່າລາວກະ ໂອ້ຍ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ, ເອົາຜົວຜິດ ຄິດຈົນຕາຍຄືເພິ່ນເວົ້າຫັ້ນແຫຼ້ວ ອັນນີ້ພີ່ນ້ອງເອີຍເນາະ, ຈັກຊິເຮັດຈັ່ງໃດ. ແນວໃດກໍແລ້ວແຕ່ ມື້ນີ້ເຮົາເຂົ້າມາທັກມາທາຍ ເຂົ້າມາສືບຕ່າວຕ່າວຫາເລື່ອງລາວກັບນ້ອງແຊກ່ອນ ພີ່ນ້ອງເອີຍເນາະ. ນີ້ແຫຼະເຮືອນເພິ່ນ ນ້ອງແຊກໍໄດ້ ເຮືອນກໍງາມອົງຕົງຄືເກົ່າ ສີບໍ່ໄດ້ລາບໍ່ໄດ້ລົງ ພີ່ນ້ອງເອີຍເນາະ. ແລ້ວກໍຜູ້ທາງນັ້ນກໍຊິເປັນເຮືອນຂອງບ່າວນ້ອຍເນາະ, ກະຈັກເປັນແນວໃດແຫຼະ ພີ່ນ້ອງເອີຍ. ທາງນັ້ນກໍໄດ້ບໍ່ໄດ້ມາໃກ້ມາທັດດົນນານ. ດຽວເຂົ້າໄປນີ້ກ່ອນ ດຽວຊິເຂົ້າໄປຢ້ຽມທາງບ່າວນ້ອຍນຳ ພີ່ນ້ອງເອີຍເນາະ. ອາການຊັກ ອາການປູປາໜ້າແໜ້ວລາວໃຫຍ່ແລ້ວບໍ່ ທາງນັ້ນກໍໄດ້ເນາະ. ໄປພີ່ນ້ອງ ບໍ່ເວົ້າຫຼາຍ ຢາຍກັນຫ່າງ ເຂົ້າໄປທັກໄປຖາມທາງນ້ອງແຊກັນເລີຍເນາະ. ປັບ ໂຕ ນີ້ ດິນດອນຕອນນີ້ ພີ່ນ້ອງເອີຍເນາະ ແຕ່ເດີມເປັນຂອງທາງນ້ອງໃດ ພີ່ນ້ອງເອີຍເນາະ. ແຕ່ວ່ານ້ອງໃດເພິ່ນຂາຍໃຫ້ທາງບ່າວນ້ອຍ ກໍຊິເປັນຄອບຄົວຂອງບ່າວນ້ອຍ ລາວຕໍ່ສາຍຢາງໄປພຸ້ນ ເຮືອນລາວພຸ້ນທາງນັ້ນ ພີ່ນ້ອງເອີຍເນາະ ພໍໄດ້ນ້ຳໃຊ້ວ່າຊັ້ນຊະ. ປາດໂທ້ ມາດົນໆມາທີ ພີ່ນ້ອງເອີຍເນາະ. ແປແປນ ແລ້ວກະສະອາດສະອ້າງ ແບບລະບົບໝູ່ບ້ານເພິ່ນກະສະອາດຂຶ້ນເນາະພີ່ນ້ອງ. ໂອ້ຍ ບ່າວບຸນເພິ່ນຍັງໄປຫານ້ອງຮອນດ້າຢູ່ພີ່ນ້ອງເອີຍເນາະ. ໂອ້ ເຮືອນນ້ອງຮອນດ້າຢູ່ທາງນັ້ນ. ອັນນີ້ກະເຮືອນຫຼັງໃໝ່ເກີດຂຶ້ນ ແລ້ວກະອັນນັ້ນເຮືອນນ້ອງໃດເນາະ. ອັນນີ້ກະຊິເປັນເຮືອນຂອງນ້ອງເອື້ອຍເລະເພິ່ນ ວ່າຊັ້ນຊະ. ອັນນີ້ກະຊິເປັນເຮືອນຂອງທາງນ້າບ່າວນ້ອງແຊເນາະ. ຜູ້ທາງຕູ້ແມ່ເພິ່ນພີ່ນ້ອງເອີຍເນາະ. ໂອ້ຍ ຕູ້ແມ່ ມາພີ້ ຕູ້ແມ່ ມາເຮືອນພີ້. ໂອ້ຍ ເນາະ ໂຕ ບໍ່ໄດ້ມາແຕ່ດົນ. ສະບາຍດີບໍ່ແມ່? ສະບາຍດີ ສະບາຍດີເດີເນາະ. ໂອ້ຍ ຍັງໜຸ່ມຄືເກົ່າເນາະ. ຍັງ ເຮົາເຈັບຫົວລູກ. ຍັງໜຸ່ມຍັງນ້ອຍລົງກວ່າເກົ່າພຸ້ນ. ໄປເຮືອນພຸ້ນໄປເນາະ. ສຽງແຫບໆເນາະ. ເຈັບຄໍ ເຈັບຄໍ. ປາດໂທ້ ພີ່ນ້ອງ ອັນນີ້ໝົ້ງຈູ້ໄຟບໍ່ແມ່? ຍັງຈູ້ຢູ່ພີ້ຄືເກົ່າ. ຢູ່ພຸ້ນບໍ່ໄດ້ຈູ້ບໍ່? ຍັງ. ຍາມຝົນຍັງໄປຢູ່ພຸ້ນ. ຜູ້ສຽງນ້ອງອັນນາງເອກເພິ່ນໄຫ້ຢູ່ພີ່ນ້ອງ ເທິງໆພຸ້ນເນາະ. ໂອ້ຍ ອັນນີ້ໝາກອຶເນາະ ມັນຈົນຕາຍເບິດແລ້ວພີ່ນ້ອງເອີຍ ມັນບວມນ້ຳເດ້ນີ້. ອັນນີ້ກໍບັກຫຸ່ງ ໝາກເຂືອ ໝາກແຂ້ງ ຜັກຫຍ້າຫາຫຸ່ນ ໝາກພິກ ໝາກພ້າຍ ອາຕຽວ ອາຕາວ ພີ່ນ້ອງເອີຍເນາະ. ກໍຖືວ່າ ປາດໂທ້ ສະອາດສະອ້າງເຮືອນຊານລາວກໍໄດ້ ລາວຊັກຊົງຊັກເສື້ອຕາກເປື້ອຢູ່ທາງນີ້ເນາະ. ເຢັນສະບາຍເນາະ. ສະບາຍດີ ສະບາຍດີ. ໂອ້ຍ ໄຫ້ຫຍັງອີ່ຫຼ້າ ຫາກະຕື່ນບໍ່? ຫຶ? ຫາກະຕື່ນບໍ່ລູກຫຼ້າ? ໄຂ້ ເປັນໄຂ້. ອ້າຍ ພີ່ນ້ອງເອີຍ ຖ້າຜູ້ໜຶ່ງເປັນນີ້ກໍຈະເປັນເບິດເຮືອນແລ້ວເດ້ນີ້ເນາະ. ຊິເປັນໄຂ້ບໍ່ຊະ ຊິໄປກິນດອງມື້ອື່ນມື້ຮືນີ້ ຊິເປັນໄຂ້ແລ້ວ. ເອີຍ ບໍ່ໄຂ້ເດີ ບໍ່ໄຂ້ເດີ. ຊື້ຢາໃຫ້ເພິ່ນນະ ບໍ່ມີນະບໍ່ຢາກິນ? ຢາ ເອົາ ບໍ່ມີ. ບໍ່ມີຊ້ຳ ບາດນີ້ເຮັດຈັ່ງໃດພີ່ນ້ອງເນາະ. ໄປຊື້ຢາເດີ ບໍ່ໄດ້ ດາວບ່າວຊິເອົາເງິນໃຫ້ເດີ. ເຈົ້າໄປຊື້ໄດ້ຢູ່ບໍ່? ຢູ່ ໄດ້ ຢູ່ອັນຄລີນິກບ້ານດົງນີ້. ໂດຍ ຊື້ຢາເດັກນ້ອຍ ອັນທີ່ມັນມີຮູບຄົນຫົວກູດນະ ທີ່ສີ ອັນສີມ່ວງໆຫັ້ນເດີ. ໂດຍ ມາໃຫ້ເພິ່ນກິນ. ໃສ່ເບິ່ງ ຄີງຮ້ອນບໍ່? ໂອ້ຍ ຄີງຮ້ອນເດ້ນີ້ເນາະ. ເອົານ້ຳເອົາຫຍັງເຊັດ ເອົາຜ້າເຊັດໂຕເພິ່ນນຳ. ໄປເຮັດຫຍັງມາຄືປຽກປະແຍະແທ້ໆນີ້? ເຈົ້າ ເມື່ອແຕ່ອາບນ້ຳ ເມື່ອແຕ່ອາບນ້ຳ. ໂດຍ ເບິ່ງ ເອົາຟັງສຽງນ້ອງເພິ່ນແດ່ພີ່ນ້ອງເນາະ. ໄດ້ແຕ່ບໍ່ເນາະ ສິ້ນເສື້ອອັນຊຸດງາມໆ ໄປອັນງານແຕ່ງມື້ອື່ນມື້ຮືນີ້? ບໍ່ມີແຫຼະ ຄັນມີເງິນກໍມີງາມໆແລ້ວ. ມື້ອື່ນນີ້ໄດ້ເນາະ. ໂດຍ ແມ່ນບໍ່? ໂດຍ ແມ່ນລະວ່າມື້ອື່ນເດ້ເນາະ. ໂດຍ ອໍ ຕູ້ແມ່ກໍໄປບໍ່ຕູ້ແມ່? ເຮົາຢູ່ເຮືອນ ຢູ່ເຮືອນເອົາຫຼານແຫຼະ. ອັນ ເອົາ ບໍ່ໄດ້ເອົາລາວໄປນຳບໍ່ຊະ ນ້ອງຮອນດ້າ? ອັນນ້ອງອັນນີ້ ກໍເຮັດວຽກບໍ່ໄດ້ ເຮັດວຽກນັ້ນນະໄປ ເຮົາກໍ ບໍ່ໄດ້ແຕ່ອຸ້ມນີ້ແຫຼະເນາະ ຄຳໄປເນາະ. ຢູ່ອຸ້ມນີ້ແຫຼະ ເປັນໄຂ້. ນີ້ຫຼານເພິ່ນມານອນນຳບໍ່? ໂດຍ ມາຢູ່ນຳ. ນອນ ຫຼານເຮົາຢູ່ນຳເຮົານີ້ແຫຼະ. ອໍ ດີແລ້ວ ມາເອົານ້ອງຊ່ອຍກັນເນາະ. ເອົາລູກເອົາເຕົ້າຊ່ອຍກັນ. ກິນເຂົ້າແລ້ວບໍ່ມື້ນີ້? ຍັງ ຍັງຢູ່. ຍັງບໍ່ໄດ້ກິນ ຍັງບໍ່ອາບນ້ຳ. ມີຫຍັງກິນມື້ນີ້? ຫາກິນຫຍັງກໍບໍ່ມີຫາ ກິນໄຂ່ໄກ່. ພໍໄດ້ແຕ່ຕົ້ມໄຂ່ຕົ້ມອັນນີ້ເອົາເນາະ. ເປັນນີ້ໃດຊະເນາະ ອັນຜູ້ລົດລາງຫຍັງເຮືອນຊານເພິ່ນພີ່ນ້ອງເອີຍ ຟືນໄຟສະດວກສະບາຍເນາະ. ກາງຄ່ຳກາງຄືນໄຕ້ໄດ້ສະບາຍເນາະ ໄຟເນາະ. ເສຍຈັກເທື່ອແລ້ວນີ້ ອັນນ້ອງ? ເສຍຄ່າໄຟຈັກເທື່ອແລ້ວ? ສອງເທື່ອແລ້ວ. ເທື່ອໜຶ່ງເທົ່າໃດ? ປະມານ ຫຼາຍໄປລະ. ສາມເທື່ອແລ້ວ. ອໍ ເກັບມາຄ່າໄຟສາມເທື່ອມື້ຄືນນີ້ແຫຼະ. ລ່າສຸດນີ້ເທົ່າໃດເກາະ? ເພິ່ນເສຍໃຫ້ເພິ່ນ ມັນຫຼາຍ. ຮະ ບໍ່ຈັກຊ້ຳ. ໂອ້ຍ ບໍ່ຈັກເຂົາ ເພິ່ນເກັບຄ່າໄຟເທົ່າໃດ? ຮອດບໍ່ 20 30? ໂດຍ ຮອດ. ເພາະວ່າເຮົາໃຊ້ນ້ຳເດ້ເນາະ. ຄືໄປອາບນ້ຳ ເຫັນຍ່າງມາແຕ່ທາງພຸ້ນ ຄືບໍ່ອາບຢູ່ນີ້? ເຮົາອາບນ້ຳຫ້ວຍ ເຮົາຊັກເຄື່ອງ. ປະຢັດນ້ຳປະຢັດໄຟແດ່. ໂດຍ ບໍ່ໄດ້ປະຢັດເດ້. ຄັນຊັກເຄື່ອງໄຄແນ່ນີ້ ຊັກຜ້າຫົ່ມກໍຊັກຢູ່ນ້ຳຫ້ວຍແຫຼະ. ມັນໃຊ້ນ້ຳຫຼາຍ ຢ້ານນ້ຳມັນເບິດເນາະ. ໂດຍ ໂອ້ ພຸ້ນປະ ໄປນັ່ງພຸ້ນປະ ໄປນັ່ງ ໄປນັ່ງ ນັ່ງ. ໂອ້ ສະອາດສະອ້າງດີພີ່ນ້ອງເອີຍເນາະ ກ້ຽງໄກວເນາະ. ຫາກໍເຫັນເຮືອນເຈົ້ານີ້ແລ້ວພີ່ນ້ອງເອີຍເນາະ. ຢູ່ເຢັນເປັນສຸກເລີຍພີ່ນ້ອງເອີຍເນາະ ບໍ່ມີຄວາມທຸກຄວາມໂສກເນາະ. ມີແຕ່ຄວາມສຸກສະບາຍແຫຼະຊິເຂົ້າມາເນາະ. ມື້ລູກສາວກໍໃຫຍ່ ເຫັນແຕ່ເພິ່ນເຕັ້ນໃນອັນເຟສບຸກຢູ່ ເຕັ້ນງ່ອຍໆຢູ່ມື້ຄືນນີ້ເນາະ. ມື້ຄືນນີ້ກໍເຕັ້ນເລີຍ. ບັດນີ້ບັດໄຂ້ ນີ້ກໍໄຂ້ ນ້ອງຊາລາ ແຕ່ເຊົ້ານີ້ມັນຮ້ອນ. ໄປຊື້ຢາຊາລາເດີ ຊື້ເພິ່ນຊື້ຢານະ ຊາລາ ຢາຊາລາ ຢາດີໄຂ້ເດັກນ້ອຍຊັ້ນ ບອກເພິ່ນ ຢາກເນາະ ຂີ່ລົດ ຢາກຂີ່ລົດ. ໃຊ້ລົດນ້ອຍເຈົ້າໄດ້ຊະ ຫາຍໄປເບິດແລ້ວບໍ່? ຍັງ ບໍ່ໄດ້ຄ່ອຍຂີ່ແຫຼະ. ຢາກຂີ່ລົດຈັກ ຢາກຂີ່ລົດຈັກ ກໍບໍ່ໄດ້ຂີ່ ແມ່ວ່າແມ່ຂີ່ບໍ່ເປັນ. ເຄີຍຂີ່ແຕ່ລະເອື້ອຍເດ້ ນຳຫຼານເຮົາເຄີຍຂີ່. ຫຼານເອົາຂີ່ນຳໄດ້ຢູ່ ຄຳວ່າຫຼານຂີ່ເນາະ. ແຕ່ວ່າເຈົ້າຍັງບໍ່ເກັ່ງຢູ່ບໍ່ເຈົ້ານະ? ຍັງບໍ່ເກັ່ງ. ຕາຍແລ້ວພີ່ ຮະ ຂີ່ລົດບໍ່? ຂີ່ລົດບໍ່? ເອົາກະແຈ ຢາກຂີ່ລົດ. ຈັກແທ້ນ້ອຍໆກໍໄດ້ພີ່ນ້ອງເອີຍເນາະ. ໂອ້ຍ ສັກໜ້ອຍລາວຊິເປັນກວ່າແມ່ອີກເດ້ນີ້. ເອົາແອມ ເອົາແອມ ແອມເອີຍ ຈູອາ ຊາດໄດ້ລັດອາ. ເອີ້ນນ້ອງແອມມາເບິ່ງຢູ່ ແມ່ນບໍ່? ນ້ອງແອມເອີຍ. ນ້ອງແອມມາ ອັນພານ້ອງສາລາເພິ່ນຂີ່ລົດແດ່. ປ້າໄປເລີຍ. ໂອ້ຍ ພີ່ນ້ອງ. ໄປເລີຍລະ. ຄຳວ່າເຈົ້າບໍ່ໄດ້ເອົານີ້ກະ ເພິ່ນຢູ່ຢູ່ບໍ່? ນຳແມ່ຕູ້ກະຢູ່ຢູ່ບໍ່? ນ້ອງສາລາ. ຢູ່. ຢູ່ຢູ່ເນາະ. ໂດຍ ເຄີຍຢູ່ກະຢູ່ແຫຼະ. ຢ້ານວ່າແມ່ຕູ້ເພິ່ນບໍ່ຢູ່ນຳ ຢ້ານເພິ່ນໄຫ້ເນາະ ແມ່ຕູ້ ເພື່ອຊິ ເຄີຍປະແຕ່ເດັກນ້ອຍເດ້ ເຮົາໄປເຮັດວຽກຕະຫຼອດ. ເອົາ ພາເພິ່ນມານັ່ງຢູ່ຫັ້ນ. ເອົ້າ ພີ່ນ້ອງເອີຍ ນີ້ ພາເພິ່ນມານັ່ງຂຶ້ນນັ່ງຫຼິ້ນເບິ່ງຢູ່. ອຶບ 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 ເອີຍ ພໍດີຊິແມ່ເຈົ້າຊິພາລົ້ມໃຫ້ຊະໝູ່ກ່ອນເນາະ. ຫ້ອງໂຕນີ້ເອົາໄວ້ຫຍັງຊັ້ນນ້ອງ? ເອົາໄວ້ລົດບໍ່ກາງຄືນ? ໂດຍ ເອົາໄວ້ລົດ ເອົາໄວ້ເຄື່ອງເອື້ອຍເຮົາແຫຼະ. ເອົາ ພີ່ນ້ອງເອີຍ ບໍ່ໄດ້ເຂົ້າມາຢ້ຽມມາຢາມເພິ່ນແຕ່ດົນເນາະ ເຮືອນຊານຫຼັງນີ້ ບໍ່ກ້າເຂົ້າມາ ມາມື້ນັ້ນກໍຮອດແຕ່ໂຮງຮຽນຫັ້ນ ປົບອອກຢ້ານ. ລ່າສຸດນີ້ຄືວ່າອັນນັ້ນບໍ່ນ້ອງ ນ້ອງກໍຮູ້ຢູ່ບໍ່ຂ່າວໆ ເພິ່ນຕຳຫຼວດມາເອົາແລ້ວບໍ່? ເອົາແລ້ວມື້ວານນີ້. ເອົາວານນີ້. ໂດຍ ເຮົາລະເຫັນແຕ່ເອື້ອຍເຮົາ ຮູ້ແຕ່ເອື້ອຍເຮົາ ເອື້ອຍເຮົາໄປບ່າວສົງຄາມ ຕຳຫຼວດຈັບແລ້ວວະ. ເຮົາກໍບໍ່ຮູ້ຄືກັນນະ. ເພາະວ່າຢູ່ ເຮົາໄປເຮັດວຽກຢູ່ເຮືອນເອື້ອຍຕາມເດີ ມື້ວານນີ້ກໍເຮົາບໍ່ຮູ້ແບບນີ້ນະ. ໄດ້ໆ ຂັບລົດລູກ ຂັບລົດ. ແກ້ວຈ້າ. ໂອ້ ສະແດງວ່າເພິ່ນເອົາໄປແລ້ວຕອນນີ້ເນາະ. ໂດຍ ກະທາງນ້ອງອ່ອນເດ້ສະບາດນີ້ ເພິ່ນຢູ່ໃສ ເຫັນບໍ່ ເຫັນບໍ່? ຢູ່ໃສແທ້ ເຮົາກໍບໍ່ຮູ້ຄືກັນ. ບໍ່ໄດ້ຢູ່ເຮືອນນີ້ບໍ່ຊັ້ນ? ຍັງ. ຍັງບໍ່ເຫັນຢູ່ເຮືອນເນາະ. ໂດຍ ອໍ ຊິແມ່ນລາວຢູ່ບ້ານລາວພຸ້ນບໍ່? ບ້ານຫຍັງບ້ານລາວນັ້ນ? ຢູ່ບ້ານປະຢູດ. ປະຢູນ. ໂດຍ. ບ້ານປະຢູນ. ໂດຍ. ປະຢູດ. ຢູ່ບ້ານປະຢູດທາງແວ ຢູ່ບ້ານຕາແຮ່ເດີ ຢູ່ບ້ານສະມູນນະ ທາງແວ. ທາງໝ່ອງເຮືອນນ້ອງວາຍຫັ້ນບໍ່? ໂດຍ ໂດຍ. ກໍລ້ຽວຊ້າຍເຂົ້າເລີຍ. ໂດຍ. ໄກບໍ່ເຂົ້າໄປ? ໂອ້ຍ ກໍໄກແຫຼະອ້າຍ. ລົດໃຫຍ່ໄປຮອດບໍ່? ກໍລົດໃຫຍ່ກໍຮອດ ກໍເຄີຍແຫຼະ ເມືອງໄປເດ້. ອໍ ເຄີຍແຫຼະ ເມືອງ ເຄີຍຢູ່ເນາະ. ໂດຍ ທາງເມືອງທາງຫຍັງເພິ່ນໄປຢູ່ເນາະ. ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ເພາະວ່າ ເຮົາກໍບໍ່ຮູ້ຄືກັນ ບ້ານປະຢູດ ບ້ານຫຍັງ. ບໍ່ເຄີຍໄປຈັກເທື່ອບໍ່ຊັ້ນ? ເຈົ້າບໍ່ເຄີຍໄປເຫັນຈັກເທື່ອບໍ່? ໄດ້ຍິນແຕ່ຊື່ເນາະ. ເຮົາເຄີຍໄປສົ່ງ ສົ່ງດອງບໍ່? ສົ່ງ ໄປສົ່ງ ແລ້ວກໍໄປໝູ່ເດ້ ໝູ່ເອົາຜົວຢູ່ບ້ານປະຢູດເດ້. ກະດົນແລ້ວ ແຕ່ເຮົາຜູ້ສາວ. ລືມໄປແລ້ວເນາະ. ນີ້ກໍບໍ່ລືມ ຄັນໄປກໍຮູ້ແຫຼະ. ຊິພາຜູ້ໃດເດ້ໄປສະບັດນີ້ ຊິພານ້ອງແຊໄປນຳກໍຢ້ານລາວປະລູກບໍ່ໄດ້ ພີ່ນ້ອງ. ໃຫ້ນ້ອງແຊພາໄປ ຊິໄປຢູ່ບໍ່ ຄັນພາໄປ? ໄປໄດ້ບໍ່? ເຮົາໄດ້ຍິນບ້ານນີ້ເວົ້າ ນາງອ່ອນຢູ່ບ້ານຫຍັງ ຢູ່ບ້ານຫ້ວຍລົວ. ເອົາ ຢູ່ບ້ານຫ້ວຍລົວນີ້. ໂອ້ ຄັນຢູ່ບ້ານຫ້ວຍລົວຍັງງ່າຍໄດ໋ ຊິໄປຫານ້ອງເພິ່ນສະບາຍໄດ໋ເນາະ. ບ້ານຫ້ວຍລົວ ຢູ່ເຮືອນນະ ແບບພີ່ນ້ອງກັບຜົວເດ້ ພີ່ນ້ອງກັບຜົວ. ໂອ້ ໄປຢູ່ເຮືອນພີ່ນ້ອງເພິ່ນ ບ້ານຫ້ວຍລົວນີ້ເນາະ. ດຽວໆ ເຮົາຈຶ່ງໄປຖາມເບິ່ງ. ໂອ້ຍ ພີ່ນ້ອງເອີຍ ນ້ອງເພິ່ນກໍໄຫ້ຊ້ຳ. ມັນແອວເອີຍ ຢາກຂີ່ລົດເດີອ້າຍ. ໂອ້ຍເນາະ ເຮັດຈັ່ງໃດລະບັດນີ້? ມາແນ່ຊາໄດ້ລັດແອ. ຄຸຍກໍບໍ່ຮູ້ເລື່ອງກັນຊ້ຳບາດນີ້. ມາເອົາຫຼານຢູ່ລູກ ມາເອົາຫຼານກ່ອນໄວ້. ໄປບໍ່? ໄປນຳຫຼານ ໄປນຳເອື້ອຍບໍ່? ໃຫ້ເພິ່ນຂີ່ລົດ ພາເພິ່ນຂີ່ລົດຢູ່. ເອົ້າ ສຽງນ້ອງສາລາເພິ່ນລົບກວນແດ່ໜ້ອຍໜຶ່ງ ເມື່ອກີ້ນີ້ພີ່ນ້ອງເອີຍ ເພິ່ນຢາກຂີ່ລົດ ແມ່ບັດຂີ່ບໍ່ເປັນເນາະ ເຮັດຈັ່ງໃດ? ຄືວ່າຮຽນຕອນນັ້ນຄືວ່າເປັນແລ້ວນ້ອງ ຄືວ່າໄດ້ແລ້ວ. ຄັນຮຽນກໍເປັນ ອັນນີ້ຮຽນແລ້ວກໍຮຽນ ແຕ່ກໍບໍ່ໄດ້ຮຽນແບບນີ້ ແມ່ນບໍ່ໄດ້ຂີ່ເລື້ອຍເນາະ. ໂດຍ ເພິ່ງຂີ່ເທື່ອໜຶ່ງມັນກໍບໍ່ເກັ່ງຈັກເທື່ອແລ້ວນີ້ພີ່ນ້ອງເອີຍ. ບໍ່ເກັ່ງແລ້ວ. ພໍໄດ້ໄປຊື້ຫືດຊື້ຢາໃຫ້ລູກ. ຄັນເວລາຊື້ຫືດຊື້ຢາໃຫ້ລູກແລ້ວກໍໃຜພາໄປ? ໃຫ້ຫຼານ. ຫຼານນີ້ແຫຼະ. ເຫັນບໍ່ ຫຼານໂຕນ້ອຍໆ ຍັງຂີ່ໄດ້ ເຈົ້າໂຕບັກໃຫຍ່ໜຶ່ງເນາະ. ໂອ້ຍ ຕາຍ ພີ່ນ້ອງເອີຍ ແລ້ວຄັກບາດ. ຈັບດີໆເດີລູກຫຼານເດີ. ແປໄດ້ມາ. ເອີຍ ພີ່ນ້ອງເອີຍ ກອດແອວເດີ ກອດແອວ. ລະວັງເດີ ຕົກເດີ ລະວັງຫຼານຕົກເດີ. ຄ່ອຍຂີ່ນຳບ້ານນີ້ແຫຼະລູກຫຼານ. ເນາະ ເອົາ ໃຫ້ເພິ່ນອອກກ່ອນ. ລະວັງຫຼານຕົກເດີ. ມັກແລ້ວບັດນີ້ເນາະ. ໂດຍ. ກັບມາຂີ່ລົດນີ້ມັກຢູ່ພີ່ນ້ອງເອີຍ. ເຄີຍໄປບ້ານດົງກໍຢູ່. ລະມັດລະວັງເດີ ຂີ່ລົດຂີ່ລາງ ລົດ ມີແຕ່ລົດໃຫຍ່ຊ້ຳລົດຫວຽດຫຼາຍຢູ່ພີ່ນ້ອງເອີຍເນາະ. ເອົາ ມາເຂົ້າເລື່ອງກັນໜ້ອຍໜຶ່ງເນາະພີ່ນ້ອງເນາະ. ອັນຢູ່ບ້ານຫ້ວຍລົວນີ້ບໍ່ ໄດ້ຍິນເພິ່ນເວົ້າ? ກໍໄດ້ຍິນແນວບ້ານນີ້ເວົ້າໄປບ້ານຫ້ວຍລົວ. ລາວໄປຂໍຢູ່ນຳພີ່ນ້ອງທາງຜົວຊີ້ບໍ່? ໂດຍ. ນີ້ກະ ຮ້ານກະຜົວຕຳຫຼວດຈັບແລ້ວກະເມືອຢູ່ນີ້ແຫຼະ. ຄຳວ່າຮູ້ວ່າຜົວຈັບຊີ້ແລ້ວ ລາວກະ ລາວຊິມາບາດນີ້ເນາະ. ຈັບເພິ່ນຊິຢູ່ ຈັບຢູ່ເຫິງບໍ່ນີ້ເນາະ? ຊິຈັບຈັກມື້ເດ້? ເຮົາບໍ່ຮູ້ຄືກັນ. ຢູ່ເຫິງໄຄຢູ່ດອກເນາະ. ໂດຍ. ຂໍໃຫ້ເພິ່ນຫາຍ ເພິ່ນ ເຫິງລະກະມີເງິນຈ່າຍຕຳຫຼວດ ກໍບໍ່ມີເງິນກະຕຳຫຼວດປ່ອຍແຫຼະ ແບບນີ້ແຫຼະ. ມັນຕ້ອງໃຊ້ເງິນເດ້ເນາະ. ໂດຍ. ເພິ່ນຈັ່ງຊິຮັບຂັງໃຫ້ເນາະ. ໂດຍ. ຖ້າບໍ່ມີເງິນນີ້ເພິ່ນກໍເບິ່ງ ບໍ່ມີໃຜໄປຕິດຕໍ່ຫານີ້ກໍ ເພິ່ນກໍຊິສົ່ງອອກມາຄືເກົ່ານີ້ເນາະ. ໂດຍ. ຕາຍ ພີ່ນ້ອງເອີຍ ເປັນຫ່ວງນ້ອງອອນກັບລູກໆເພິ່ນນັ້ນແຫຼະເນາະ. ຕອນນ່ະເຮົາເບິ່ງຄລິບບ່າວຫຍັງ ບ່າວຊຽງ ບ່າວຊຽງ ໂອ້ຍ ຢາກໄຫ້ນຳ. ເນາະ ໄຫ້ ລາວຍ່າງເມືອບ້ານ ໝູ່ກຳອີຕົ້ນ. ຈັ່ງວ່າເປັນແບບນີ້ໄປຈັກເນາະ ເຈົ້າຈັ່ງບໍ່ຢາກເອົາຜົວເນາະ. ໂດຍ. ຢ້ານມັນເປັນແບບຊີ້ເນາະ. ຢ້ານຜົວຕົບຜົວຕີນີ້ແຫຼະພີ່ນ້ອງເອີຍ. ເຮັດຈັ່ງໃດລະບາດນີ້ ຊິໄປພົບໄປພໍ້ລາວໄດ້ແນວໃດແຫຼະສະບາດນີ້ພີ່ນ້ອງເອີຍ. ເມືອຖາມຫາເນາະ ບ້ານຫ້ວຍດົວເນາະ ໄປຖາມຫາຊາວບ້ານເພິ່ນ ນ້ອງອອນເພິ່ນຢູ່ເຮືອນໃຜ ເພິ່ນຊິບອກຢູ່ດອກເນາະ. ບອກແລ້ວ ໃຜກໍບໍ່ບອກ. ລາວບໍ່ມີອັນນັ້ນເນາະ ລາວບໍ່ມີພໍ່ ບໍ່ມີແມ່ເນາະ. ໂດຍ ບໍ່ມີ ພໍ່ແມ່ເສຍເບິດແລ້ວ. ອັນພີ່ນ້ອງລາວເດ້ຊັ້ນ ອັນອ້າຍລາວ ນ້ອງລາວບໍ່ມີບໍ່? ນ້ອງຜູ້ໜຶ່ງ ນ້ອງຜູ້ຊາຍເດ້. ຜູ້ຍິງຜູ້ໜຶ່ງ ຜູ້ຍິງວ່າເອົາ ເອົາຜົວແລ້ວ ໄປທາງອື່ນແລ້ວ ເປັນຄອບເປັນຄົວເພິ່ນເບິດແລ້ວ. ພີ່ນ້ອງ ຜູ້ຊາຍຍັງຜູ້ບ່າວ. ບ້ານປະຍຸດເນາະ ແຕ່ວ່າມັນໄກອັນນັ້ນເນາະ. ໄກອັນ ເອົາ ຄຳວ່າຮູ້ຈຸດພິກັດລາວແລ້ວກະບໍ່ຍາກດອກພີ່ນ້ອງເອີຍ ຊິຕາມຫາເພິ່ນ ເພາະວ່າມີທາງຜູ້ໃຫຍ່ໃຈດີເນາະ ເພິ່ນຢາກຝາກເຂົ້າຝາກເງິນມາໃຫ້ລາວ ພໍໄດ້ຊື້ຢູ່ຊື້ກິນໃຫ້ລູກນ້ອຍລາວວ່າຊັ້ນ ເປັນຫ່ວງເນາະນ້ອງເນາະ. ກະດີໃຈນຳລາວ ແຕ່ວ່າລາວຊິກັບມາຢູ່ຢູ່ບໍ່ເນາະເຮືອນບາດນີ້? ບ່າວຈັນກໍບໍ່ກ້າເຂົ້າໄປ ຢ້ານເນາະ. ຊັ້ນຊິເຂົ້າມາຫາເຈົ້າຍັງບໍ່ກ້າເຂົ້າໄປເຮືອນລາວເນາະ ຢ້ານພີ່ນ້ອງ ຢ້ານຈັກເທື່ອເພິ່ນປ່ອຍອອກມາເນາະ. ໂອ້ຍ ຈັບພ້າຈັບມີດໃສ່ກັນຢູ່ ໂອ້ຍ ຢ້ານໄດ໋ພີ່ນ້ອງ. ບ້ານເຮົາກໍຢ້ານຄືກັນແຫຼະ. ລາວກໍຮ່ວນເບິດບໍ່ບ້ານນີ້? ໂອ້ຍ ໝົດບ້ານນີ້ແຫຼະໄປ. ເຮືອນເຮົາກໍໄປ. ໂອ້ ສາມເທື່ອແລ້ວ ບ່າວບຸນກໍໄປ. ເຮົາ ພໍບ່າວບຸນເມືອໄວ ຄັນບໍ່ເມືອເອີຍ ມື້ນັ້ນໃດ ຢ້ານ ພໍເຫັນຊຸມເຮົາມາເດ ລາວມາໂລດເນາະ ແມ່ນບໍ່? ນັ້ນແຫຼະ ອ້າຍຈັ່ງບໍ່ໄດ້ຄ່ອຍເຂົ້າມາຫາຊຸມເຈົ້າແຫຼະເນາະ ເຂົ້າມາແຕ່ລະເທື່ອກໍຢ້ານໂຕນີ້ແຫຼະ ກໍເລີຍໄດ້ຍິນຂ່າວວ່າເພິ່ນຈັບແລ້ວ ກໍເລີຍກ້າເຂົ້າມາບາດນີ້ເນາະ ມາເບິ່ງກ່ອນວ່າຊິຫາທາງຊ່ວຍນ້ອງເພິ່ນໄດ້ແນວໃດວ່າຊັ້ນນະເນາະ. ນ້ອງອອນ ພີ່ນ້ອງເອີຍ ເຈົ້າວ່າຫອບລູກໄຫ້ຢູ່ພຸ້ນໄປຈັກເນາະ ລາວຮູ້ແລ້ວບໍ່ເນາະວ່າຜົວລາວຖືກຈັບເນາະ. ອັນນີ້ເປັນ ຮູ້ແຫຼະ ກໍໄປຢູ່ບ້ານໄຮລວານີ້ ໄດ້ຍິນແຫຼະ ກໍຊິໄດ້ຍິນຂ່າວແລ້ວແຫຼະເນາະ. ໂດຍ. ອັນນີ້ເປັນ ເຮົາກໍຫາກໍເປັນເທື່ອແລກນີ້ບໍ່ ອັນບ່າວສອນນີ້ ຫຼືວ່າ ບໍ່ຮູ້ກັນ ເປັນໜັກໆແບບນີ້ຫັ້ນນະ? ໜັກກວ່າ. ໂອ້ຍເນາະ ເລື່ອງຕຳຫຼວດກໍຍັງບໍ່ໄດ້ຄຸຍຊ້ຳທາງວ່າຊັ້ນກໍໄດ້ ພີ່ນ້ອງເອີຍເນາະ ວ່າເພິ່ນຊິເອົາຂັງງ່າຍຂັງດາຍ ຊິປ່ອຍງ່າຍປ່ອຍດາຍສ່ຳໃດເນາະ. ເອົາ ມີແຕ່ວ່າບຸນເພິ່ນໄປຫານ້ອງຮອນດ້າກ່ອນໄດ໋ ເພິ່ນຊິມາຫາເຈົ້າເດີ. ຄຳ ກິນເຂົ້າກ່ອນ. ເຂົ້າ ຈັກຊິກິນຫຍັງເນາະ ມີໄປສັ່ງກິນວ່າຊັ້ນເນາະ ຢາກກິນເຂົ້າຢູ່ເດ້ນີ້ກໍໄດ້. ຢາກກໍກິນນີ້ແຫຼະ. ບ່າວນ້ອຍລາວຢູ່ບໍ່? ບ່າວນ້ອຍຢູ່ເຮືອນບໍ່? ຢູ່ເຮືອນ. ດຽວຊິເຂົ້າໄປດິນນຳເພິ່ນພີ່ນ້ອງ. ວັນເສົາກໍຢູ່ເຮືອນແຫຼະ. ຄັນວັນເສົານີ້ເພິ່ນຢູ່ເຮືອນເນາະ. ວັນເສົາ. ບໍ່ໄດ້ເຂົ້າມາຢ້ຽມມາຢາມເພິ່ນແຕ່ດົນເດ້ ທາງນັ້ນກໍໄດ້. ອັນນີ້ເປັນດິນລາວບໍ່? ໂດຍ. ໂອ້ ລາວຊື້ເອົາເນາະ. ໄປຂາຍແລ້ວ. ຂາຍກາດິນການ້ຳ ຂາຍລວມກັນເລີຍ ລາວກໍ ໂດຍ ມີນ້ຳໃຊ້ເລີຍບາດນີ້. ໂດຍ. ໂອ້ ພີ່ນ້ອງກໍດີໃຈນຳລາວເນາະ. ໂດຍ. ເພິ່ນມີເຮືອນມີດິນໃຊ້ ມີນ້ຳໃຊ້ ພີ່ນ້ອງ. ຫາກິນເຂົ້າຊະຊະນ້ອງເນາະ. ໂດຍ. ອັນດຽວບ່າວຈັນເອົາເງິນໃຫ້ໄປຊື້ຢາໃຫ້ນ້ອງຊາລານີ້ເດີ. ເຈົ້າໄປຊື້ເອງໄດ້ຢູ່ຕິເນາະ. ຢາເປັນຂວດນັ້ນນະເນາະ. ມັນຊິເປັນຂວດ ຂວດໜຶ່ງປະມານ 20 ພັນນີ້ແຫຼະເນາະ. ອັນນີ້ບ່າວຈັນຊິໃຫ້ 50 ພັນເດີ ໄປຊື້ຢາອັນນ້ຳຊາລາຊະ ບອກເພິ່ນ ຢາຊາລາ ນ້ຳຫົວກູດນະ ມັນຊິມີຮູບເດັກນ້ອຍຫົວກູດໆເນາະ ມາໃຫ້ເພິ່ນກິນ ກິນເຂົ້າແລ້ວກໍກິນ ດຽວກໍເຊົາແລ້ວເນາະ ເດັກນ້ອຍເປັນໄຂ້. ຂອບໃຈເດີອ້າຍເດີ. ໂດຍ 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 ເອົາ ສູ້ໆ ສູ້ໆເນາະ. ໂອ້ຍ ເຫັນເຈົ້າຢູ່ດີມີແຮງຊີ້ກໍດີໃຈແລ້ວ ພີ່ນ້ອງ. ໂດຍ ທາງບ່າວຈັນກໍໄດ້ ຢູ່ດີມີແຮງ. ເອົາ ຖ້າບ່າວບຸນກ່ອນຈັກໜ້ອຍ ມາ. ໂດຍ ດຽວຄຳວ່ານັ້ນກໍຊິພາເຈົ້າໄປຕາມຫານ້ອງອອນຢູ່ ຄຳວ່າເຈົ້າວ່າງເດີ. ຄັນບໍ່ວ່າງກໍບໍ່ເປັນຫຍັງ ພີ່ນ້ອງ. ໄປຫານ້ອງເພິ່ນເນາະ ກະບາບລາວ. ໂອ້ຍ ເອົາ ໄປຫາກິນເຂົ້າ ໄປຊະພີ່ນ້ອງ. ທາງບ່າວຈັນກະມາທັກມາຖາມເລື່ອງລາວນ້ອງອອນກ່ອນ ຈະໄປຕາມຫາເພິ່ນວ່າຊັ້ນຊະເນາະ. ສືບຕ່າວຫາເບິ່ງກ່ອນເນາະ. ລ່າສຸດນີ້ວ່າຢູ່ບ້ານຫ້ວຍລົວເນາະ. ໂອ້ຍ ຄຳບ້ານຫ້ວຍລົວນີ້ບໍ່ໄກເດ້ນີ້ ພີ່ນ້ອງເອີຍ ຢູ່ໃກ້ໆນີ້ເດ້ນີ້ເນາະ. ຈັ່ງໃດດຽວຊິຕາມຫາເພິ່ນລະກັນມື້ນີ້ ພີ່ນ້ອງເອີຍເນາະ. ກ່ອນຊິໄປຕາມກະຂໍຈົບຄລິບນີ້ພຽງສ່ຳນີ້ກ່ອນລະກັນ ພີ່ນ້ອງເອີຍເນາະ. ພໍ້ກັນໃໝ່ອີກຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນເດີ. ເຈີກັນໃໝ່ເນາະ ພີ່ນ້ອງເນາະ. ໂທ້ ສະອາດສະອ້າງດີເຮືອນຊານ ເຢັນ ພີ່ນ້ອງເອີຍ ຢູ່ກັນສະບາຍໆເນາະ.